ຄືຕອນນີ້ທາງຊ່າງເພິ່ນກຳລັງຈະທຳບັນໄດເນາະພີ່ນ້ອງເນາະ ວ່າຊິຖືກຈັກຂັ້ນ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ຂັ້ນເທົ່າໃດທາງຜູ້ໃຫຍ່ເພິ່ນຢາກໄດ້ນະ? ຂັ້ນກະ 30. ຂັ້ນ 30 ຈັກຂັ້ນບັດນີ້? ບັນໄດນີ້ໃຫ້ເອົາຫ້າຂັ້ນ. ອໍ ບັນໄດນີ້ຫ້າຂັ້ນ. ເອີ ຫ່າງຖີ່ບໍ່ຈັກ. ອໍ ຄວາມຫ່າງຄວາມຖີ່ ຫ້າຂັ້ນ ຖືວ່າຫ່າງເຕີບເດ້ນະ. ເອົາ ດຽວອະທິບາຍໃຫ້ເພິ່ນເບິ່ງໃນຄລິບເລີຍ. ສົມມຸດວ່າເພິ່ນຢາກໄດ້ນະ ຂັ້ນ 30. ເອີ ສາມຂັ້ນແລ້ວມັນຕົກໃສບັດນີ້? ລອງແທກເບິ່ງດູ ວັດເບິ່ງ. ສາມຂັ້ນກະ 90. ເອົ້າ ນີ້ ສາມຂັ້ນນະ 90. ພີ້. ແທ່ນມັນເລີຍເນາະໂຕນີ້. ແທ່ນພີ້ ຂຶ້ນມາອີກພີ້ ແທ່ນອີກ ພີ້. ອໍ ແລະອັນລອງວັດແມັດເກີຍໄປຫາຊ່າງເລາະດູບັດນີ້ໃຫ້ເພິ່ນເບິ່ງ. ມັນຕ້ອງພີ້. ເອີ ແມັດ 20 ນະພີ້ ແມັດ 20 ພີ້. ເອີ ແລ້ວມັນເຂົ້າມາປະມານນີ້ ແລ້ວມັນກໍຊິຢູ່ຫວ່າງນີ້ບາດນີ້. ແລ້ວມັນຍັງເຫຼືອຢູ່ຈັກແມັດບາດນີ້? ສົມມຸດວ່າເວົ້າຕາມຜູ້ຫຼັກຜູ້ໃຫຍ່ເພິ່ນເອົານະ ປະມານຢູ່ແມັດ 50. ເຫຼືອຢູ່ແມັດ 50. ເອີ ກໍຫ້າຂັ້ນກໍ 30 ເຊັນ ພໍດີກັບເວົ້າກັບລາວຫັ້ນ. ເອີ. ຄືຕອນນີ້ທາງຊ່າງເພິ່ນກຳລັງຈະທຳບັນໄດເນາະພີ່ນ້ອງເນາະ ວ່າຊິຖືກຈັກຂັ້ນ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນວ່າແທ່ນນີ້ປະມານ ຂັ້ນເທົ່າໃດທາງຜູ້ໃຫຍ່ເພິ່ນຢາກໄດ້ນະ? ຂັ້ນກະ 30. ຂັ້ນ 30 ຈັກຂັ້ນບັດນີ້? ບັນໄດນີ້ໃຫ້ເອົາຫ້າຂັ້ນ. ອໍ ບັນໄດນີ້ຫ້າຂັ້ນ. ເອີ ຫ່າງຖີ່ບໍ່ຈັກ. ອໍ ຄວາມຫ່າງຄວາມຖີ່ ຫ້າຂັ້ນ ຖືວ່າຫ່າງເຕີບເດ້ນະ. ບໍ່ມີບັນຫາ ໂຕນີ້ຕິມັນສູງເຕັມທີ່ນີ້. ເອົາ ດຽວອະທິບາຍໃຫ້ເພິ່ນເບິ່ງໃນຄລິບເລີຍ. ສົມມຸດວ່າເພິ່ນຢາກໄດ້ນະ ຂັ້ນ 30. ເອີ ສາມຂັ້ນແລ້ວມັນຕົກໃສບັດນີ້? ລອງແທກເບິ່ງດູ ວັດເບິ່ງ. ສາມຂັ້ນກະ 90. ເອົ້າ ນີ້ ສາມຂັ້ນນະ 90. ພີ້. ແທ່ນມັນເລີຍເນາະໂຕນີ້. ແທ່ນພີ້ ຂຶ້ນມາອີກພີ້ ແທ່ນອີກ ພີ້. ອໍ ແລະອັນລອງວັດແມັດເກີຍໄປຫາຊ່າງເລາະດູບັດນີ້ໃຫ້ເພິ່ນເບິ່ງ. ມັນຕ້ອງພີ້. ເອີ ແມັດ 20 ນະພີ້ ແມັດ 20 ພີ້. ເອີ ແລ້ວມັນເຂົ້າມາປະມານນີ້ ແລ້ວມັນກໍຊິຢູ່ຫວ່າງນີ້ບາດນີ້. ແລ້ວມັນຍັງເຫຼືອຢູ່ຈັກແມັດບາດນີ້? ສົມມຸດວ່າເວົ້າຕາມຜູ້ຫຼັກຜູ້ໃຫຍ່ເພິ່ນເອົານະ ປະມານຢູ່ແມັດ 50. ເຫຼືອຢູ່ແມັດ 50. ເອີ ກໍຫ້າຂັ້ນກໍ 30 ເຊັນ ພໍດີກັບເວົ້າກັບລາວຫັ້ນ. ເອີ ເອີ ເອີ. ສູງແທ່ນ ສູງແທ່ນ. ເອີ ແທ່ນມັນສູງເກີນໄປເນາະ. ເອີ ຢ່າງໜ້ອຍນີ້ປະມານຢູ່ 80 ເຊັນນີ້ພໍດີງາມ. ບໍ່ ກັບອີກຢ່າງ ບາງທີເພິ່ນບໍ່ໄດ້ຢູ່ໃນໜ້າງານຫັ້ນນະ ແບບວ່າເພິ່ນເບິ່ງແຄ່ອັບເດດຜ່ານໆ ແລະທີ່ນີ້ເພິ່ນແບບວ່າຄິດວ່າເຮືອນນີ້ສູງ. ເອີ ຄືເສົາເຮືອນນີ້ມັນກໍບໍ່ໄດ້ສູງ ຍັງເຫຼືອຈັກແມັດຕອນນີ້? ເອົ້າ ແມັດ ເທພື້ນຂຶ້ນເຫຼືອແມັດ 90. ເຫຼືອແມັດ 90. ເອີ ແຕ່ມັນແທ່ນສູງແລ້ວບໍ່ເປັນຕາເບິ່ງໄດ໋. ແມ່ນໆ ເພາະວ່າແນມມາມັນເຫັນແຕ່ແທ່ນບັນໄດ. ເຫັນແຕ່ແທ່ນ. ຢ່າງໜ້ອຍຫັ້ນ ນີ້ 60 70 ຕອນນີ້ນີ້ 2 ແມັດນີ້. ເທພື້ນຂຶ້ນເຫຼືອ ເທພື້ນຂຶ້ນອີກ ຖືວ່າເບິດໄປອີກເນາະ. ແທ່ນນະປະມານສາມກ້ອນນີ້ ສີ່ກ້ອນນີ້ ພໍດີງາມເລີຍແທ່ນນີ້. ແມ່ນໆ ເພາະວ່າເພິ່ນບໍ່ໄດ້ຢູ່ໃນໜ້າງານຄືເຮົາຫັ້ນນະ. ສາມກ້ອນນະ. ແມ່ນ ໆ ແທ່ນນັ້ນ ແທ່ນໂຕໃຫຍ່ຫັ້ນ. ບໍ່ ຄັນວ່າ ອັນນີ້ໃນຄວາມຄິດຂອງເຮົາເດີ ອັນນີ້ບໍ່ແມ່ນວ່າຂັດແຍ່ງທາງຜູ້ຫຼັກຜູ້ໃຫຍ່ເພິ່ນ. ເອີ ຖ້າຊ່ຳນີ້ນະ ໂອເຄນີ້. ເອີ ໂອເຄ ຊ່ຳນີ້ຫັ້ນນະ. ບໍ່ ຄັນວ່າ 30 ດ້ານນີ້ແຫຼະ ໂອເຄ. ແມ່ນໆໆ ຄວາມສູງລະ 15 ກໍຍັງໂອເຄຢູ່. ມີແຕ່ອະທິບາຍໃຫ້ເພິ່ນຟັງໄປຊີ້ເລີຍ. ເອີ ບາງທີເພິ່ນເບິ່ງ ເພິ່ນບໍ່ໄດ້ເບິ່ງຄລິບທີ່ເຮົາເວົ້າເລື່ອງບັນໄດຫັ້ນນະ. ເອີ ອາຍຸນີ້ກໍເຮີມັນຊິແຂງ. ມາຍູ້ເຖິກ ກາດຄືຕະປູເລີຍບໍ່ໄດ້ບໍ່ເຖິກ ມັນໄປໄວກວ່າຕະປູເດຫັ້ນ. ມັນບໍ່ມີແຮງ. ເປັນຈັ່ງໃດ? ໂອເຄ. ຍຶດໆ ເອົາອີກບາດໜຶ່ງໃຫ້ມັນເຜື່ອໄວ້. ເດ້ ປາ ຍຶດໝ່ອງໄວ້ຕິ. ຖືວ່າເພິ່ນຕຽມເຮັດບ່ອນມຸງຄັນໄດຕອນນີ້. ປະ ໄດ້ບໍ່? ເອົາ ມັນໄດ້ແລ້ວ ຕີແລ້ວລະ. ລົງເດ້. ຕົວນີ້ຫຼຸດແລ້ວເນາະ. ມັນຊິທັບໜູ ໂຕຈົນຫົວຕຸ່ມເລີຍນີ້. ໂອ້ຍ ຄວາມກວ້າງ 30 ນີ້ພໍໄຫວ. ແຕ່ວ່າຄວາມສູງນີ້ບໍ່ປານໃດເນາະ. ເອີ ໄປໃສອີກ? ຮະ? ເອີ ສະບາຍ ສະບາຍດີ. ຢືມໄປໃສອີກມື້ນີ້? ຊື້ນ້ຳກ້ອນ. ຄ່ອຍໆລະວັງເດີ ຂັບລົດນະ. ບໍ່ ໄປກັບອ້າຍບອຍ. ຢ້ານມັນເປັນຫັ້ນເປັນນີ້ມາແລ້ວມັນຍາກຫັ້ນແຫຼະ ຍາກເຈົ້າຂອງລົດ. ສະບາຍດີ. ຄືເລື່ອງຢືມນະ ໃຫ້ຢືມໄດ້ ມັນບໍ່ມີບັນຫາດອກ ແຕ່ຢ້ານເປັນຫັ້ນເປັນນີ້ມາແລ້ວ ບັນຫາມັນຂຶ້ນກັບເຈົ້າຂອງລົດນີ້ແຫຼະເນາະ. ແມ່ນ ຕ້ອງລະມັດລະວັງໄດ໋. ໂອ້ຍ ອຸນຫະພູມຫັ້ນໃດ ອຸນຫະພູມ ເອົາ 14 15 ອົງສາກໍພໍລະມັ້ງ ເທົ່ານັ້ນເນາະ. ມັນເກີນປົກກະຕິແລ້ວ 45 ແລ້ວ ບໍ່ໄດ້ແລ້ວເອີຍ. ແມ່ນແຫຼະ ມັນພາດມາກະເສຍເວລາເຮົາເອງ. ນັ້ນແຫຼະ ມັນຊິແກ້ໄຂແລ້ວມັນເສຍເວລາ ມັນຍາກໄດ໋. ມັນໄດ້ແກ້ ເຮັດອັນນີ້ບາດດຽວນີ້ກໍຍາກຊ້ຳເນາະ. ບໍ່ ອັນນ້ອງໂອເພິ່ນບໍ່ເປີດກ້ອງໃຫ້ອະທິບາຍໃຫ້ເພິ່ນເບິ່ງຫັ້ນນະ. ວັດຈາກນີ້ ຈາກນີ້ ມັນຊິຕົກຢູ່ປະມານນີ້ ປະມານນີ້. ເອົາຫຍັງ? ມີເງິນ ແມ່ນ. ໂອ້ ແລ້ວລະບໍ່ ປູກຢາງເນາະ ຈະປູກມ່ວງ. ຖືວ່າເພິ່ນເຄຍພື້ນທີ່ ຖືວ່າມື້ແລງນີ້ສາມາດກໍ່ໄດ້ເນາະ. ໄລ່ເອົາຕົວນີ້ນີ້ຊາມ ເອົາແຕ່ຄານນີ້ເນາະ ຂັດມັນເຖິກ ຂັດມັນໄລ່ຕົວນີ້ຄືນ 90 ເຊັນ ຈົບ ຕົວນັ້ນແທ່ນມັນ ນີ້ພໍດີງາມ. ບໍ່ແລ້ວ ກໍວ່າຊິເອົາໄປຊີ້ແຫຼະ ແທ່ນຫັ້ນນະ ແທ່ນໃຫຍ່ຫັ້ນ. ທຳມະດາກໍເອົາແຕ່ນີ້ ເອົາ ທາງນີ້ ມັນພັດປານໃດຊິອອກ ຄັນວ່າຂຶ້ນທີ່ມັນ ໂອ້ ມັນກໍພະເຈົ້າຈອດແລ້ວລະ ມັນຍອດມາກ. ຖືວ່າມັນພຽງແອວພຸ້ນໄດ໋ນະເນາະ. ມັນສຸດຍອດມາກ ແອວພຽງກາຍ ໜ້ອຍຕົກຕາຍ. ຄັນມັນສູງມາແລ້ວມັນສຸດ. ອັນໜຶ່ງມັນກະສຸດ ແຕ່ວ່າມັນບໍ່ງາມ ມັນບໍ່ກິນກັນກັບເຮືອນ. ນີ້ມາເຫັນແຕ່ແທ່ນບັນໄດເນາະ. ແທ່ນບັນໄດມັນບໍ່ກິນກັນ ມັນກໍຕ້ອງກິນກັນ ຄວາມງາມຄວາມຂີ້ລ້າຍມັນກໍຕ້ອງໄປຫັ້ນແຫຼະ. ທີແລກວ່າ ໂອ້ຍ ຊ່າງນີ້ຂີ້ຮ້າຍແທ້ ວ່າແກ້ໄຂ ແກ້ໄຂ ໄມ່ໄດ້ນະ ໄມ່ໄດ້ ຮັບຜິດຊອບໄມ່ໄດ້. ເພາະວ່າດິນເກົ່າ ແລ້ວມັນກໍຕົກມາ. ເມື່ອຍລະ ຄ້ານໄດ໋ ເຮັດຫ້ອງນ້ຳເດ້. ຊິຕໍ່ເຕີມຫ້ອງນ້ຳອີກບໍ່ບາດນີ້? ຢ່າລະ ຄ້ານລະ ຄືຂີ້ຄ້ານ. ຫ້ອງນ້ຳມັນກໍລະໝື່ນປາຍ ລະດັບພຸ້ນແລ້ວ. ກ້ອນບລັອກໜຶ່ງກໍແຮງຢູ່ເນາະ. ກ້ອນບລັອກໜຶ່ງກໍ 17 ເຊັນ. ເອົາຄືບໍ່ ໂອ້ຍ ໃໝ່ ໂອ້ ໃໝ່. ໂອ້ຍ ລາວເຫັນໄດ໋ຕິ ເອັຟດີ ລາວເບິ່ງໄດ໋. ແມ່ນ ລາວເບິ່ງຢູ່ ລາວເບິ່ງຄລິບບ່າວແອນຢູ່. ເບິ່ງກໍມັນສູງ. ແມ່ນ ມີແຕ່ວ່າ ຄືວ່ານີ້ນະ ລາວເບິ່ງໄດ້ຄືຈະຮູ້ເນາະ ລາວຮູ້ໄດ້ຢູ່ວ່າ ລາວເບິ່ງວ່າເຈົ້າໄປເຮືອນນ້ອງແຕນະບໍ່? ລາວຮູ້ວ່າໄປຮັບງານນີ້. ບໍ່ ລາວເບິ່ງ ລາວເບິ່ງຜູ້ຍັກ ຜູ້ຫຼັກຜູ້ໃຫຍ່ນະ ເພິ່ນເບິ່ງຕະຫຼອດ. ຕິດຕາມຢູ່ເນາະ. ມີແຕ່ວ່າເພິ່ນຊິໃຫ້ເຮົາເປັນສະພານບຸນໃຫ້ບໍ່ ກໍເບິດເທົ່ານັ້ນຫັ້ນແຫຼະ. ເພິ່ນເບິ່ງທຸກໆຊ່ອງໄດ໋. ຊ່ອງໃດເພິ່ນບໍ່ໂອເຄດອກ. ເວົ້າງ່າຍໆ ກະເວົ້າວ່າມັນຈົບບ່ອນຄົນໃດຖືກຊະຕາເພິ່ນ ເວົ້າໄປຊີ້ໂລດ. ເວົ້າງ່າຍໆ ບໍ່ໂອເຄແລ້ວກະ ແມ່ນ ເພິ່ນຊິໃຫ້ຜູ້ນັ້ນທຳຕາມ ໃຫ້ຜູ້ນີ້ທຳຕາມ ກະສຸດແລ້ວແຕ່ປະມານນັ້ນແຫຼະ. ແຕ່ວ່າເພິ່ນກະໃຫ້ກຳລັງໃຈທຸກຊ່ອງ. ຂໍແຄ່ເພິ່ນ ໂອ້ ເບິ່ງໂຄສະນາໃຫ້ ກົດໄລກົດແຊໃຫ້ກໍດີໃຈແລ້ວ ເຈົ້າຂອງຊ່ອງຫັ້ນນະ. ເຮັດໄດ້ບາດນີ້ ເຮັດໄດ້ ເຮັດໄດ້ ຂຶ້ນເຮັດແລ້ວແຫຼະ. ເອົ້າ ມີແຕ່ຂຶ້ນເທິງບາດນີ້ເນາະ. ກໍເພິ່ນວ່າ ເອົາຂຶ້ນໄປໂລດໄມ້ນະ ເອົາເລີຍບໍ່ໄມ້ນະເດີ ອ່ານໄປນີ້. ເອົາໄມ້ກໍຕັດເອົາຕົວຍາວສັ້ນລະວ່າ ອັນແລ້ວແຕ່ຊູຈະເຮັດໄດ້. ຕັດເອົາ ມັນຍາວພຸ້ນ ເພິ່ນຊິແບກໄຫວຕິ. ຕັດເຄິ່ງໜຶ່ງ ມັນຊິລາວແລ້ວ ໄມ້ປະໄວ້ເຫິງມັນລາວ. ວ່າ 30 ເຊັນນີ້ແລ້ວ. ບໍ່ພາວເຮັດນະ ໃສ່ກໍໄດ້ນະ. ມີແຕ່ບໍ່ພາວເຮັດ ດຽວໃຫ້ເພິ່ນມາຈັ່ງອະທິບາຍສູ່ເພິ່ນຟັງອີກ. ກໍບໍ່ພາວແລ້ວ ຄັນແນວບລັອກກໍຍັງບໍ່ໄດ້ມີ. ມັນຢາກພາວແລ້ວ ມັນພາວບໍ່ໄດ້. ມີແຕ່ເພິ່ນໃຫ້ຊຸມເຈົ້າໄປເອົາເລີຍບລັອກ. ອ້າຍ ລູກພີ່ເທືອງນີ້ປານໃດ? ເອົາເລີຍ ລູກພີ່ເທືອງບາດນີ້ ຄືບໍ່ມີຫຍັງການກິນເກີດຂຶ້ນບໍ່? ເອີ ບໍ່ມີການກິນເກີດຂຶ້ນລະມື້ນີ້ ລູກພີ່ເວົ້າຈະນ້ອຍແທ້ ລ້ຽງຊ້າງມື້ລະພັນ. ໂອ້ ໃຜກໍເວົ້າ ລ້ຽງ ລ້ຽງ ເອີ ລ້ຽງໃຜ? ບໍ່ແມ່ນ ນັ້ນນະ ເອີ ບ້ານໂຄກຫັ້ນ ອັນນັ້ນແຫຼະວຽງ ບໍ່ແມ່ນ ຕົວໜຶ່ງອີກຫັ້ນ ພໍ່ແພດນັ້ນ ລ້ຽງໃຜ? ພໍ່ແພດ ລ້ຽງຊຸມເຈົ້າບໍ່? ເວົ້າວ່າລ້ຽງຊ້າງມື້ລະພັນນັ້ນ. ເດ້ ຖາມເພິ່ນນີ້ເດ້ ລ້ຽງວ່າເຈົ້າລ້ຽງວ່າເຂົາມາເຫັນ ຂ້ອຍມື້ລະ 300,000 ນີ້ ອັນນີ້ ຂ້ອຍກໍ 130,000 130,000. ອັນນີ້ກໍສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຊື້ເດ້ ເພິ່ນບໍ່ບອກໃຫ້ຊື້ ເຮົາກໍບໍ່ໄດ້ຊື້ເດ້ ຊື້ໄດ້ຢູ່ດອກ ອັນນ້ຳເລັກໆນ້ອຍໆນະ ແຕ່ວ່າເຮົາຊິລ້ຽງເຂົ້າລ້ຽງນ້ຳກໍບໍ່ໄດ້ເດ້ ຈົນເຮົາຊິໄດ້ຈົກເງິນເຮົາເອງຈ່າຍ. ຈັ່ງໃດແລ້ວ ຈັ່ງວ່າເພິ່ນຊິ ລຶບລັບໃຫ້ວາງຈັກ ບາງທີເພິ່ນມີລາງວັນເດ້ເນາະ ໂອ້ ເຮັດງາມວ່າ ຮັບໄປຜູ້ລະ 5,000 ບາດ ນັ້ນເດ້. ຄັນເຮັດຫ້ອງນ້ຳໃຫ້ເພິ່ນ ຈະວ່າໄດ້ໄປຈັກວ່າ. ຖືວ່າດິນນີ້ພໍດີເນາະ ເຈື່ອນໄປເຈື່ອນມາລົງຕາມແຄມນີ້ກໍຖືວ່າໄດ້. ເອົາເລີຍ ຕັດເອົາ ຕັດໂລດໄດ໋ ຕັດ ຕັດເຄິ່ງເລີຍບໍ່? ແທກໄປແມັດ 4 ແມັດ 50 ແລ້ວກໍຕັດໂລດໄດ໋. ເມັດເຫຼືອງ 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 ເມັດເຫຼືອງ. ວ່າມັນເຮັດ ເຮົາໄດ້ເຮັດຄືເກົ່າ. ນີ້ແຫຼະ ຄັນວ່າໄລ່ສາມມື້ ມັນຊິບໍ່ແລ້ວນຳໂຕນີ້ແຫຼະ. ເທພື້ນນີ້ບໍ່? ມັນບໍ່ມາເດ້. ນ້ຳບໍ່ໄດ້ເນາະ ອຸປະກອນບໍ່ພ້ອມເນາະ ນ້ຳບໍ່ພ້ອມ. ເພາະວ່າມັນຂອງບໍ່ແນ່ນອນ ມາເທເລີຍ ເທ. ຂອງແນ່ນອນຄືຂອງບໍ່ແນ່ນອນ. 4 ແມັດ 50 ບັກຕາຍຫຼອດ ມຶງເອີຍ ໄມ້ນະມັນຈັກແມັດ ມຶງກະແທກເຄິ່ງແລ້ວ. ຢ່າໃຫ້ກູດ່າຫຼາຍ ຍັງດ່າບໍ່ເປັນນີ້. 4 ແມັດ 50 ໄດ້ບໍ່ ທາງນີ້ກໍໄດ້ ແທກເບິ່ງກໍໄດ້. ເອີ ແທກເບິ່ງຖືກໄໝ 7 ແມັດ ມຶງເອີຍ 7 ແມັດເດ້ 9 ແມັດໄມ້ນີ້ ໄດ້ບໍ່ ເຄິ່ງບໍ່ນັ້ນນະ? ເອີ ເຄິ່ງແລ້ວກໍເອົາເລີຍ ໄມ້ 9 ແມັດ ນັ້ນເດ້ ນີ້ ຍັງເວົ້າຢູ່ ມຶງກະແທກເທົ່ານັ້ນມາ ໂຊນເທົ່ານັ້ນມາອີກ. ເອົາ ດຽວຂຶ້ນໄປເບິ່ງຊ່າງເພິ່ນເຮັດຂ້າງເທິງກ່ອນ ໄປ ໄປ ດຽວຂຶ້ນໄປທາງເທິງກ່ອນ. ຊ່າງເດືອດແລ້ວ ຈັກໜ້ອຍເພິ່ນຊິເດືອດເຮົາ ບ່າວແອນ. ພີ່ ຂຶ້ນມາເບິ່ງຊ່າງອາລົມດີເຮົາໄປເລີຍ ມີແຕ່ຫົວ. ເອົາ ເອົາ ດຽວຂຶ້ນມາຂ້າງເທິງພີ້ ມັນກະເຢັນພ້ອມ. ເຮີ້ຍ ເສົາຢູ່ນອກໄດ້ນີ້ບໍ່? ນີ້ແຫຼະ. ເອີ ອັນລູກຕິ່ງໄວ້ໄດ້ ໂອ້ ລູກຕິ່ງແຫຼະ. ເສົາ ເສົາ ເອີ ຢູ່ນອກ ດຽວຢູ່ນອກ. ໂຕນີ້ຮະ ໄມ້ກະຊອງໂຕນີ້ຢູ່ນອກ ເອີ ໄມ້ກະຊອງໂຕນີ້ຢູ່ໃນ. ບໍ່ ເອົາ ບໍ່ໄດ້ເດ້ນີ້ ໄປຕາມເສົາເດ້. ເອົາກະຢາ ເຮົາກໍໃສ່ອັນນີ້ນະ ເອີ ອັນນີ້ກໍໃສ່ຢູ່ໃນເສົານະ. ເສົາຢູ່ໃນ ໂຕນີ້ ເອີ ເສົາຢູ່ໃນ ໂຕນັ້ນຢູ່ນອກ. ເອີ ມັນຈະເປັນໃນນີ້ໄດ໋. ເອີ ອັນນີ້ກໍຢູ່ນອກເສົາຄືກັນ ເສົານະ ເສົາເຮົາຊິເສີມນະ ເສົາຊິເສີມຢູ່ນີ້. ເອີ ຢູ່ນອກ. ເອີ ດິງເອົາ ດິງມັນຖືກຕົວນີ້ 92 ຊ່ຳຕົວນັ້ນແຫຼະ. ບໍ່ໄດ້ ອັນນີ້ກໍ 90 ແຫຼະ. ເອີ 92 ຢູ່ ກໍແຕ່ວ່າເອົາອອກມານອກ ຢູ່ນອກເສົາ. ເອີ ເສົາທາງ ເອົາຕົວໃດໃສ່ເດີ ແລ້ວແຕ່ນະ ເອົາ. ບັດນີ້ກໍຊອກເດີ ບັດ ນັ່ງໃຫ້ກຳລັງໃຈຊ່າງ. ເອີ ເພິ່ນຊິສະຫຼຸບເດ້ນີ້ ພໍໄດ້ຕູດນຳເພິ່ນ. ເອີ ໂອ້ຍ ໂອ້ຍ ມຶງສະຫຼຸບໃຫ້ເພິ່ນຕູດແລ້ວ. ມັນຕູດບໍ່? ຕູດແທ້ໆ ຕູດບໍ່? ຕູດແທ້ໆ. ແຕ່ບໍ່ຮູ້ວ່ານ້ອຍຫຼາຍກໍຕູດເນາະ. ຕູດ ນ້ອຍຫຼາຍກໍຕູດແທ້. ແທ້. ໃຫ້ດອກ ບໍ່ຕູດ ໂອ້ຍ ບໍ່ແລ້ວເດ້ ບໍ່ຕູດ ຄຳບໍ່ຕູດບໍ່ແລ້ວເນາະ. ເອີ ບໍ່ຕູດໜ້ອຍ ບໍ່ຕູດຫຼາຍ ບໍ່ຕູດແລ້ວກໍຖືວ່າຈົບແລ້ວ ວ່າເຫັນໜ້າກໍບໍ່ຖາມແລ້ວ ເອີຍ ຊ່າງເທົ່າແມ່ ບໍ່ໃຫ້ຕູດນຳທີ່ນີ້ບໍ່? ເອີ ບໍ່ໃຫ້ຕູດນຳທີ່ນີ້ ເອີຍ ເຊົາໆໆ ເຮີ້ຍ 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 ກົງ ໂອ້ ມີເງິນນະ ຊື້ M100 ກິນດີກວ່າ. ກໍໃຜບອກໃຫ້ມຶງຊື້ຂະໜົມ ກູກິນ M100 ກູບໍ່ໄດ້ຊື້ກິນຂະໜົມເລີຍປ້າ. ຮະ? ມັນເປັນໄດ້ແທ້ລຸງກັບລູກເຂີຍ ກູບໍ່ໄດ້ກິນຂະໜົມໄດ໋ ໃຫຍ່ແລ້ວ ກູກິນ M100 ໄດ້ຍາ ປາກບິດນັ້ນເດ້ຍາ. ເງິນກໍໄດ້ ເງິນກໍໄດ້ຊ່ຳກັນນີ້ ປາກບິດເດ້ຍາ ຊິໄດ້ກິນນຳຢູ່ບໍ່ມື້ນີ້ຮະ? ມື້ແຕ່ເດິກ ມື້ແຕ່ເດິກ ເປີດປາກບິດເດ້ ກ່ອນເດ້. ຊື່ກໍຊື່ ຕ້ອງຢູ່ໃນວົງຈອນ ໄປຊື່ ໄປດ້ວຍ ຫາກະໂດດ 20,000 ມື້ນີ້ໄດ ບາດ ກູຊື້ວານນີ້ເດ້ຊະ ບໍ່ໄດ້ຢູ່ໃນວົງຈອນບໍ່ຊະ? ກ່ຽວ ມຶງບໍ່ ຈະໄປນັບບໍ່ກູເດີ. ຢ່າເລີຍຈ້ະ ຕ້ອງແຕກດອກ. ຊື້ໂລດ ອັນບ້ານເຮັດເຮືອນແລ້ວມັນກໍເບິດຫັ້ນນະ ກິນເບິດແລ້ວບັດນີ້. ຄືວ່າເບິ່ງເພິ່ນຊິມຸງຕົວນີ້ແຫຼະພີ່ນ້ອງເອີຍ. ຫຼັງຈາກທີ່ມື້ນີ້ວຽກເພິ່ນກໍບໍ່ຄ່ອຍຫຼາຍ ເພິ່ນກໍຖືວ່າຈະມຸງບ່ອນກັນສາດບັນໄດ ຫຼືວ່າມຸງບ່ອນລົງບັນໄດກໍໄດ້ເນາະ. ກັນມັນຜຸ ຝົນຟ້າໃສ່ມັນຜຸຫັ້ນນະ ກໍເລີຍວ່າມຸງໄວ້. ຖືວ່າເພິ່ນມຸງນີ້ຕົກຢູ່ສອງແຜ່ນເພິ່ນວ່າເນາະ ແຕ່ວ່າຄວາມຍາວນີ້ກໍສ່ຳກັບຕົວບ້ານຫຼັງໃຫຍ່ຄືເກົ່າ. ຫຼັງຈາກທີ່ເພິ່ນມຸງແລ້ວ ເພິ່ນກໍຈະໃສ່ລູກຕິ່ງອ້ອມລະຫວ່າງກັນຕົກ. ດຽວເອົາຫຍັບມາເບິ່ງຊ່າງໃກ້ໆກ່ອນ. ນີ້ລະ ເພິ່ນດິ້ງ ເພິ່ນກຳລັງດິ້ງເດ້ນີ້. ວ້າ ງົວຫຼາຍອີ່ຫຼີ ໂອ້ ງົວກິນຫຍ້າດົກ ງົວຫ້າໂຕ ຫົກໂຕ ພໍດີລ້ຽງຊ່ຳນີ້. ຖ້າລ້ຽງຫຼາຍມັນກະເລີ່ມກຸ້ມ. ສະແດງວ່າດິນບ່ອນງົວຢູ່ນີ້ ໜ້າຈະເປັນດິນນາຍບ້ານເພິ່ນເດ້ເນາະ ເພິ່ນຂາຍເນາະ. ດິນນາຍບ້ານເພິ່ນຂາຍແລ້ວ. ເຫັນນະ ມັນຈະເປັນເຂດດິນເພິ່ນນີ້ເດ້ນີ້ ບ່ອນນີ້ ຮົ້ວນ້ອຍໆນີ້ ຍັງເປັນເຂດດິນຂອງເພິ່ນຢູ່ນີ້. ໂອ້ ສະແດງວ່າເພິ່ນນີ້ຂາຍດິນນີ້ໄດ້ຫຼາຍເຕີບແລ້ວເນາະ. ມຶງປາກມຶງກໍຊິບໍ່ທັນນັ້ນ ນ້ຳນະ. ປາກໄປແລ້ວ ມອງລຸງຄ່ຳກໍຍັງໄປປາດໜ້າບໍ່ໄດ້. ເອົາ ພີ່ນ້ອງ ກໍປະມານນີ້ແຫຼະ. ສຳລັບຄລິບນີ້ກໍມີແຕ່ວ່າ ດຽວມາຕາມຕໍ່ກັນ EP ຕໍ່ໄປ. ຄືຕອນນີ້ເພິ່ນກຳລັງຫາດິ້ງ ຫາແບບ ຫາວາດ ຫາຊົງ ວ່າມັນຊິເປະບ່ອນໃດ ຕົງບ່ອນໃດ. ກໍມີແຕ່ວ່າລໍລຸ້ນ ລໍເບິ່ງກັນໄປ. ຫຼັງຈາກທີ່ເພິ່ນມຸງອອກມາແລ້ວ ມັນຈະເປັນແບບໃດຫັ້ນນະ ພີ່ນ້ອງເອີຍ. ກໍມີແຕ່ວ່າລໍເບິ່ງອີກ EP ຕໍ່ໄປ. ແຕ່ວ່າສຳລັບ EP ນີ້ກໍຈະຂໍໂຕຈົບຄລິບປະຊ່າງກ່ອນ. ດຽວພໍ້ກັນໃໝ່ EP ໜ້າ ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ.